ໂອ້ ອັນນີ້ບ່ອນນອນຫັ້ນ. ໂດຍ. ຍຸງລາຍບໍ່ແຕ່ລະຄືນ? ຍຸງລາຍແຕ່ລະຄືນ. ບໍ່ນີ້ ໄດ້ ໄດ້ບໍ່? ນອນ. ໂອ້ ນອນເນາະ. ນອນ ເພິ່ນນອນ. ໂອ້ຍ ໂຄກສາກກໍໄດ້ພີ່ນ້ອງເອີຍ. ພີ່ນ້ອງເອີຍ. ຕົວໂຄກບ່ອນ. ກາງຄືນຍຸງລາຍຕິ? ກາງຄືນ ຍຸງລາຍແຫຼະກາງຄືນ. ຢູ່ຈັກທິດແລ້ວ? ສອງທິດສາມທິດແລ້ວບໍ່ໃນບ້ານ? ເອີ ສອງສາມທິດນີ້ແຫຼະ ໃນບ້ານ. ໂອ້ ເອົາເອີ້ນມາແຕ່ພຸ້ນເຂົ້າມາ. ເອົາເນາະພີ່ນ້ອງ ກ່ອນຈະລ່ຳລາເພິ່ນເມືອກະຊິມີນ້ຳໃຈໃຫ້ເພິ່ນຢູ່ ພໍໄດ້ຊື້ນ້ຳຊື້ໃນເນາະ. ໂດຍ ໂດຍ. ພໍ່ເຖົ້າ. ໂດຍ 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 ໂດຍ. ຈັ່ງໃດກະສູ້ໆຕໍ່ໄປ. ໂດຍ ໂດຍ. ເດີເນາະພີ່ນ້ອງ ຕອນນີ້ມາຮອດແລ້ວ. ພີ່ນ້ອງ ເຮືອນເພິ່ນບໍ່ນີ້ຫາ? ແມ່ນ ອັນນີ້ບໍ່ ທີ່ວ່າເຈົ້າຈັດ ແມ່ນ ຈັດນີ້ ຈັດໂດຍຕ້ອງທຳມາຕິດນີ້. ໂອ້ ຕັ້ງບໍ່ມີອັນນີ້ນອນເນາະ. ລາວທາງຫຍ້າ ລາວທາງຫຍ້າຢູ່ພຸ້ນເນາະ. ໂອ້ ທາງນອກ ທາງນອກນີ້ເນາະ. ໂອ້ ຢ້ານຫຍ້າໄມ້ຕົກລົງມາບໍ່ເນາະ. ໂອ້ ນີ້ເດ້ເຈົ້າຂອງເພິ່ນ. ເຈົ້າຂອງເພິ່ນບໍ່? ແມ່ນແຫຼະນີ້ ເຈົ້າຂອງເພິ່ນ. ໂດຍ ໂດຍ ໂດຍ. ເອົາ ຕັ້ງເພຍຊິສະບາຍດີນ້ອງເດີ. ຕັ້ງເຮືອນເພຍ. ໂອ້ ລຸງ. ໂດຍ ໂດຍ. ສະບາຍດີລຸງ. ໂດຍ ສະບາຍດີ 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 ສະບາຍດີ. ໂອ້ ສະບາຍດີ ທາງປ່າ ສະບາຍດີ ທາງປ່າ. ໂດຍ ໂດຍ ໂອ້ ທາງປ່າ. ໂດຍ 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 ໂດຍ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ເອີ ຢູ່ດີມີແຮງຢູ່ ຫາກແຕ່ມັນທຸກນີ້ນະ. ໂອ້ ທຸກອີ່ຫຼີເດ້ ທຸກຫຼາຍ. ໂດຍ ໂດຍ ໂດຍ. ເອົາມືລົງກ່ອນກໍໄດ້ ລຸງ. ໂດຍ ໂດຍ. ເປັນໄດ ອັນນີ້ດິນເຈົ້າບໍ່ ເຈົ້າທາງນີ້ລຸງ? ບໍ່ແມ່ນໄດ໋ ບໍ່ແມ່ນດິນເຂົາໄດ໋ ຂໍຢູ່ນຳເພິ່ນຊື່ໆເດ້. ຢ້ານຕົ້ນອັນນີ້ຂຶ້ນ. ເອີ ບໍ່ ເອົາຢ້ານຫຍ້ານີ້ຂຶ້ນ. ຍຸງຫຼາຍ ຍຸງຫຼາຍ ຍຸງຫຼາຍ. ເອີ ຍຸງຫຼາຍແລ້ວມັນ ເວລາເຮົານອນຄືນແລ້ວມັນນີ້ເນາະ. ເອີ ມາຕອມມານັ້ນ. ເອີ ແນວນັ້ນເນາະ ຍຸງຫຼາຍ. ໂດຍ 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 ຍຸງຫຼາຍ. ມຸ້ງໃນສັນມີຢູ່ບໍ່ມຸ້ງ? ບໍ່ມີເລີຍມຸ້ງ ຍັງບໍ່ມີຢູ່ມຸ້ງນີ້ກໍໄດ້. ມັນເອົາແຮງໄປ ໄປ ເລື່ອງກ່ອນ ເລື່ອງລາວຂອງເຈົ້ານີ້ ໃສ່ບໍ່? ບໍ່ມີ ເລົ່າໃຫ້ຟັງໜ່ອຍເດີ. ໂອ້ ເກີບກໍບໍ່ມີເລີຍນະຮະ. ບໍ່ມີແຫຼະ. ໂອ້ ອັນນີ້ບ່ອນນອນຫັ້ນ. ໂດຍ. ຍຸງລາຍບໍ່ແຕ່ລະຄືນ? ຍຸງລາຍແຕ່ລະຄືນ ນອນ. ໂອ້ ນອນເນາະ. ນອນ ເພິ່ນນອນ. ໂອ້ຍ ໂຄກສາກກໍໄດ້ພີ່ນ້ອງເອີຍ. ພີ່ນ້ອງເອີຍ. ຕົວໂຄກບ່ອນ. ກາງຄືນຍຸງລາຍຕິ? ກາງຄືນ ຍຸງລາຍແຫຼະກາງຄືນ. ຢູ່ຈັກທິດແລ້ວ? ສອງທິດສາມທິດແລ້ວບໍ່ໃນບ້ານ? ເອີ ສອງສາມທິດນີ້ແຫຼະ ໃນບ້ານ. ໂອ້ ເອົາເອີ້ນມາແຕ່ພຸ້ນເຂົ້າມາ. ແຕ່ກີ້ຢູ່ໃສ? ພໍເວົ້າເລື່ອງລາວຊີວິດໃຫ້ຟັງແດ່. ນີ້ບໍ່ ທຳອິດຫັ້ນ. ໂດຍ ໂດຍ. ຂ້ອຍ ມານຳແມ່. ໂດຍ. ມານຳແມ່. ແຕ່ບິດຫັ້ນຢູ່ຕັງຫວາຍ ຫາກບໍ່ຈື່ດອກ ຂ້ອຍເລັກນ້ອຍນະ ມາ ໂດຍ ແມ່ເອົາມາ ໂດຍ ຫັ້ນນະ ມັນເປັນອັນນັ້ນດອກ. ໂດຍ ໂດຍ. ມາຢູ່ນຳແມ່ແລ້ວເລີຍ ແມ່ກໍຕາຍບາດນີ້. ໂດຍ ໂດຍ. ພໍ່ຫັ້ນບໍ່ເຫັນໜ້າພໍ່ຊະ. ກຳພ້າພໍ່ ກຳພ້າພໍ່ ເອີ ແຕ່ດົນແລ້ວພໍ່ຕາຍຫັ້ນນະ. ໂດຍ ໂດຍ. ເລີຍກັບມາຢູ່ນຳແມ່ ແລ້ວມາຢູ່ນຳໜູນີ້. ໜູນີ້ຄືໝາຍບ້ານເກົ່າເຮົານີ້ເນາະ. ເຮືອນຫຼັງແມ່. ເຮືອນຫຼັງແມ່. ໂອ້ ໂດຍ ໂດຍ ໜູເຮືອນຫຼັງແມ່. ໂດຍ ເນາະ ໂດຍ ເອີ. ແລ້ວມາຢູ່ນຳລູກນຳຫຼານ ເນາະ ມາຢູ່ນຳລູກນຳຫຼານນີ້. ໂອ້ ເລີຍບັດດົນມາຕໍ່ມາຍ້ອນຫຼັງຫັ້ນກະພໍດີເພິ່ນຫັ້ນສັ່ງດຽວນີ້ ໂອ້ ກ່ອນຊິລົງໄປນີ້ນະ. ໂດຍ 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 ໂດຍ. ໄຮ່ນາຕາກາກໍບໍ່ມີ ດິນດອນທ່ອນຫຍ້າກໍບໍ່ມີ ເພິ່ນບໍ່ໄດ້ໃຫ້ ເວົ້າແນວນັ້ນເສຍ. ໂອ້ ເຮົາທຸກເຮົາຍາກແລ້ວເພິ່ນ ເຮົາທຸກເຮົາຍາກ ເອີ ເພິ່ນສັ່ງ. ໂດຍ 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 ໂດຍ. ມັນເປັນແນວນັ້ນ. ໂອ້ ເນາະ. ແນວນັ້ນແຫຼະ. ໂດຍ ໂດຍ ແລ້ວກະເພິ່ນສັ່ງເພິ່ນໄລ່ເຮົາໜີແລ້ວໄປຢູ່ໃສ? ໄປຢູ່ໃສ ຢູ່ອັນດົງ ຕາມດົງຕາມປ່າ. ຂ້ອຍໄປຢູ່ຕາມດົງຕາມປ່ານີ້ແຫຼະ. ພາຍໃນບ້ານໄດ້ຍິນ ພາຍໃນບ້ານເອີ້ນເຂົ້າມາ. ໄປຢູ່ນີ້ຈັກເດືອນ? ໄປຢູ່ໃນ 3 ເດືອນ 4 ເດືອນພຸ້ນແຫຼະ ຢູ່ໃນປ່າຫັ້ນກໍໄດ້. ອໍ ຢູ່ຜູ້ດຽວຫັ້ນແຫຼະ ເຂົ້າກັບມື້ກິນ ມື້ບໍ່ກິນ ເຂົ້າກໍໄດ້ ບໍ່ມີໃຜໃຫ້. ອໍ ຢູ່ໃນໂຄກເດ້. ໂດຍ ໂດຍ ໂດຍ. ເປັນອັນນັ້ນດອກ ມັນເປັນຫຍັງ. ບາດນີ້ເຮົາໄປອາໄສໃຜກິນກັບ ບໍ່ ບໍ່ມີແລ້ວ ເວລາ ບໍ່ມີເດ້ ບໍ່ມີອ້າຍນ້ອງ ໜ້ອຍໜຶ່ງກໍບໍ່ມີອ້າຍນ້ອງ. ແລະເຮົາໄປເຮັດແນວໃດກິນ ການກິນຢູ່ໃນໄລຍະທີ່ເຈົ້າໄປຢູ່ໃນປ່ານະ? ໃນປ່າຫັ້ນກະຫຸງເອົາ. ຫຸງເອົາ ເອີ ໝໍຫຸງເອົາ ໄປຫາຂໍເຂົ້າສານ ຂໍນຳເຂົາ ແລ້ວກະຫຸງ ເປັນອັນນັ້ນດອກ ເອີ. ໂດຍ ໂດຍ ໂດຍ. ແນວນັ້ນ ຄົນຜູ້ດຽວຄືຂ້ອຍນີ້ ມັນບໍ່ເວົ້າ ເອື້ອຍນ້ອງກໍບໍ່ມີ ໝົດແລ້ວ ຫຍັງກໍໄດ້. ແຕ່ວ່າອັນຍັງດີແນ່ເນາະ ແຕ່ວ່າໃນບ້ານຍັງຄິດສົງສານບໍ່ ຫຼືແນວໃດ? ໂດຍ ແນວນັ້ນແຫຼະ ໃນບ້ານກໍສົງສານ ແລ້ວເພິ່ນໄດ້ຍິນ ແລ້ວເພິ່ນເອີ້ນເຂົ້າມາ. ໂອ້ ປະມານ ທິດສອງທິດນີ້ແຫຼະ ເຂົ້າມາຢູ່ນີ້ກໍໄດ້. ໂອ້ ໂດຍ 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 ເນາະ. ໂດຍ. ທຸກຍາກແຮງເນາະ. ທຸກຍາກແຮງໄດ໋ ລຳບາກກາກກຳອີ່ຫຼີໄດ໋ ລູກ ໂອ້ ອັນພໍ່ນີ້ໄດ໋. ບໍ່ມີຜູ້ຄົນເນາະ. ບໍ່ມີ ເບິ່ງເຮືອນນີ້ກໍໄດ້ຫັ້ນ. ພີ່ນ້ອງເອີຍ ເບິ່ງດູສະພາບເນາະ. ມື້ນີ້ໄດ້ກິນເຂົ້າກັບຫຍັງແດ່ມື້ນີ້? ບໍ່ໄດ້ກິນຫຍັງ ຈ້ຳອັນນັ້ນ ເຂົ້າອັນ ຈຸກອັນຈິລໍ ຈິລໍ ປົ່ນຈິລໍ ເອົາຫວ່າງຫ້າຫົກໂຕເລີຍປົ່ນເອົາ. ອັນນີ້ເຂົ້າສານກໍໝົດແລ້ວ ບໍ່ມີແນວກິນຫະ. ດຽວຂໍໃຊ້ຫັ້ນນັ້ນໄປຫາເຂົ້າໄດ້ ເຂົ້າໄຮ່ດຳຖ້ວຍ. ມື້ໜຶ່ງກັບຕອນແລງໄດ້ກິນ. ໂດຍ ໂດຍ ໂດຍ. ຕອນເຊົ້າກັບຕອນແລງ ແລ້ວກໍໝົດອີກຫະ ເງິນທອງກໍບໍ່ມີ. ໂດຍ ໂດຍ ໂດຍ. ທຸກເລຍລໍໄດ້ລູກ ອັນພໍ່ນີ້ໄດ້ ເລື່ອງກວ່າໝູ່ໝົດ. ເລື່ອງລາວຊີວິດຈິງເນາະ. ເວົ້າຈິງແຫຼະ ອັນນີ້ກໍໄດ້. ໂອ້ ເຮືອນນີ້ໃຜເຮັດໃຫ້ນີ້ພໍ່? ຕົວເອງນັ້ນແຫຼະເຮັດ ຂະບາດນັ້ນແຫຼະເຮັດກໍໄດ້. ບໍ່ແມ່ນໃຜເຮັດດອກ ບໍ່ມີລູກຫຼານດອກ ເຂົາບໍ່ໄດ້ໄປຊ່ອຍ. ໂດຍ ໂດຍ ໂດຍ. ຫາເຂົ້າມັນກໍຫາບໍ່ໄດ້ແຫຼະ ມັນບໍ່ມີບ່ອນຫານະ ພີ່ນ້ອງ. ໂດຍ ໂດຍ. ສົ້ງເສື້ອນີ້ຄາຄີງເລີຍບໍ່? ເອີ ຄາຄີງນັ້ນແຫຼະນີ້ ຍັກຜ້າຫົ່ມນີ້ ຜ້າຫົ່ມກໍຂາດຊ້ຳນີ້ນະ. ນອນສາດໃນນີ້ແຫຼະ ຕົວນີ້ ເພຫົ່ມອັນນີ້ບໍ່ໄປນອນຢູ່ປ່າຫະ? ເອີ ກໍຕົວນີ້ແຫຼະ ເນາະ ບໍ່ລະເນາະ ບໍ່ພອນເນາະ. ໄປນອນຢູ່ປ່າຢູ່ດົງ ຈົນໝົນຈົນມິນ ຜ້າຫົ່ມຕົວນີ້ແຫຼະ. ຂໍອະນຸຍາດເບິ່ງໜ້ອຍໜຶ່ງເນາະ. ເອົາໂລດ ເບິ່ງໂລດ. ໂອ້ ບໍ່ລະ ຂາດ ພີ່ນ້ອງເອີຍ. ທຸກກວ່ານີ້ບໍ່ມີອີກແລ້ວບາດ. ບໍ່ມີແຫຼະ ຍັງວ່າ ເນາະ. ເອົາ ບໍ່ ອັນນັ້ນຂອງເພິ່ນ. ເອົາ ຂໍອະນຸຍາດເດີ. ເອົາໂລດ ເອົາໂລດ. ເອີ ໝອນໜ່ວຍໜຶ່ງ. ໝອນໜ່ວຍໜຶ່ງກໍແຫຼະໆເນາະ. ເອີ ໝອນກໍແຫຼະໆ ເສຍດາຍພໍ່ມັນທຸກແລ້ວລໍລູກ. ເລື່ອງລາວຊີວິດຂອງອັນ ຊື່ຈັ່ງໃດນະ ເຮົາລືມຖາມແຫຼະ. ສົມ. ອໍ ຂອງອັນ ສົມ ພໍ່ສົມເນາະ. ເອີ ສົມ ພໍ່ສົມ. ເອີ ພໍ່ໃຫຍ່ສົມ. ພໍ່ໃຫຍ່ສົມເນາະ. ເອີ. ໂອ້ ສົ້ງກັບພີ່ນ້ອງເອີຍ. ສົ້ງກັນນີ້ແຫຼະນີ້. ອັນນີ້ເຮົາ ເວລາເຮົາອາບນ້ຳອາບໃນຕົບຄາຄີງເລີຍບໍ່ ຫຼື? ເອີ ເທື່ອກໍຕົບ ເທື່ອກໍບໍ່ໄດ້ຕົບ ໂຕນຄາຄີງເລີຍ. ໂອ້ ບໍ່ມີຜ້າແພ ບໍ່ມີຫຍັງ. ບໍ່ ພໍ່ ທີ່ເຈົ້ານອນໃນນີ້ ນີ້ຕົ້ນໄມ້ນີ້ ເຈົ້າບໍ່ຢ້ານບໍ່ ເວລາຜະດອກຜະດັງ ເຈົ້າຄືບໍ່ໄປຫາເຮັດແບບວ່າເດີນເນາະ ບໍ່ລະເນາະ? ໂດຍ ໂດຍ ໂດຍ. ບໍ່ຢ້ານແລ້ວ ມັນຂະໝັງແຫຼະ ຊິເຮັດໄດ້ ຈະເປັນແລ້ວ. ຄຳວ່າຕົກແຮງນີ້ ເຮົາຍັງນອນຢູ່ນີ້ບໍ່ ຫຼືໃດໆ ເວລາຝົນຕົກ? ເທື່ອກໍນອນ ນອນແຫຼະ ສ່ວນຫຼາຍກໍນອນ ໃຜຊິໄປນອນເຮືອນໃຜອີກ? ເຂົ້າຕາລາງເຂົາ ມັນແຮງ. ເອີ ເຂົ້າຕາລາງເຮືອນເຂົາ. ເອີ ເຂົ້າຕາລາງເຮືອນເຂົາ. ເພິ່ນກໍບໍ່ໄດ້ຮ້າຍເຮົາບໍ່ ຫຼືແນວໃດ? ເຂົາກໍບໍ່ໄດ້ຮ້າຍແນ່ ຫາກບອກວ່າເຂົ້າຕາລາງເດີ. ເອີ ແນວນັ້ນບອກກໍໄດ້. ກາງຄ່ຳກາງຄືນມາກໍໄດ້ ເຂົ້າຕາລາງວ່າ. ເວລາຝົນຕົກກາງຄືນຫັ້ນໄດ໋ເນາະ. ໂດຍ. ແຕ່ວ່າຍຸງນີ້ບໍ່ໃຫ້ເວົ້າເນາະ ກາງຄືນ. ຍຸງບໍ່ເວົ້າ ບໍ່ໃຫ້ເວົ້າແລ້ວ ຍຸງມັນຄົບ. ມັນໜ້າຝົນຊ້ຳເນາະ. ແນວນັ້ນເນາະ ເຮັດໄດ້. ເອີ ກະເຫັນແຕ່ທາງອັນນີ້ອອກເນາະ. ເອີ ທາງປົງທາງປ່າອອກ ຍຸງມັນຢູ່ໃນນີ້ແຫຼະ ໃນປ່າ. ມັນຢູ່ໃນນີ້ແຫຼະ ຍຸງກໍໄດ້ ມັນແປນລະໃຄແນ່ ຍຸງກໍໄດ້. ຕົ້ນເຈົ້າທາງນີ້ ຂ້ອຍຄິດວ່າຄັນປະຕໍ່ໄປນີ້ອາດຈະໃຫຍ່ຈະສູງເນາະ. ໃຫຍ່ແຫຼະ ຕົ້ນອັນນີ້. ໂດຍ. ດຽວຂໍອະນຸຍາດຖາມອີກໜ້ອຍໜຶ່ງເນາະ. ໂດຍ. ອັນເວລາເຮົາຫິວເຂົ້ານີ້ຈັກມື້ປົກກະຕິຈຶ່ງໄດ້ກິນເຂົ້າ? ຄື ບາງເທື່ອກໍມື້ໜຶ່ງ ເທື່ອກໍສອງມື້ ສອງມື້ກໍໄດ້ ຫາກິນໝາກມ່ວງຍາມນີ້. ຍາມນີ້ໄດ໋. ເອີ ໂດຍ. ໄປຫາກິນໝາກມ່ວງ. ໂດຍ. ຕົວໝາກມ່ວງ. ຂໍນຳໝູ່ກໍມັນຫຼາຍເທື່ອຂໍ ບໍ່ຢາກຫານຂໍແລ້ວບາດນີ້. ໂອ້ ເງິນກໍບໍ່ມີນີ້. ໂອ້ ເຈົ້າຊິໄດ້ອາໄສຫຍັງ? ໂດຍ ຖ້າວ່າເບິດໝາກມ່ວງແລ້ວ ເຮົາຊິກິນອີ່ຫຍັງຕໍ່ໄປ? ຈັ່ງວ່າກໍ ຈັ່ງວ່ານີ້ແຫຼະ ຊິກິນໄປນີ້ແຫຼະ ເຊື່ອມຊາມວ່າ ສົມມຸດວ່າໝົດຊີວິດ ວ່າແນວນັ້ນເສຍລູກເອີຍ. ຄືວ່າຍາມນີ້ ຍາມເຫັດອອກຫຍັງກໍໄດ້ໄປຫານຳເຂົາຢູ່ບໍ່? ກໍໄປມັນມົວ ຕາກໍມົວ. ໂອ້ ບໍ່ຢາກເຫັນຫຸ່ງ. ຕາກໍມົວ. ເອີ ຕາກໍມົວ ບໍ່ຢາກເຫັນຫຸ່ງໄດ໋. ເຫັນເຫັດເຜາະນີ້ແຮງຄວັດບໍ່ໄດ້. ເອີ ບໍ່ເຫັນເລີຍ. ຕານີ້ມົວແຫຼະເນາະ. ມົວແລ້ວເດ້. ແນມເຫັນ 50 ປາຍແລ້ວເນາະ ມັນຈະເຂົ້າ 60 ແລ້ວເວີຍ. ອາຍຸກໍໄດ້ ມັນນ້ອຍເດ້. ເອີ ຕາພ້າມົວແຫຼະເນາະ. ເອີ ມົວແລ້ວເດ້. ຕາພ້າງ ວ່າຕາພ້າງກໍແມ່ນ ຫາກຄັນໄດ໋. ຍາມນັ້ນຄັນ ຄັນໝົດ ຍາມມັນຄັນ ຄັນເບື້ອງນີ້ ເບື້ອງນີ້ກໍຄັນ. ປ້າ ໂອ້ ຕົວເອງວ່າປະໂດງ ຫຼືນີ້ຫຍັງ. ບໍ່ ເຈົ້າຍັງບໍ່ຮູ້ ອາດຈະເປັນແບບຕາຕໍ້ ຕາຫຍັງແຫຼະ ຜູ້ເຖົ້າເນາະ. ຄືຊິແມ່ນ ເອີ ເຖົ້າແລ້ວ ອາຍຸມັນກໍໄດ້ ເອີ ມັນເຖົ້າແກ່ໂອຊະລາແລ້ວເນາະ ລູກນີ້ກໍໄດ້. ຄືປັດຈຸບັນນີ້ ຄືວ່າ ອັນນາຍບ້ານສະເໜີມາຢາກໃຫ້ຊ່ອຍແນວໃດແດ່ ເວົ້າໃຫ້ຟັງເບິ່ງດູ. ໂຢ ເອົາແຕ່ເພິ່ນການຈັດຕັ້ງເພິ່ນຊ່ອຍແຫຼະ ຊ່ອຍຫຍັງກໍເອົາ ຊ່ອຍຫຍັງກໍເອົາ ບໍ່ວ່າດອກນັ້ນອັນນີ້. ໂອ້ ຊິບັກເອົາແກນແອເຮົາລຳກໍບໍ່ໄດ້. ໂອ້ ຕົວນີ້ນະ ມັນເປັນອັນນັ້ນ ລູກຫຼານເອີຍ. ໂອ້ ຄືໜ້າສົງສານແທ້ເນາະ. ແມ່ນ. ມັນເປັນອັນນັ້ນໄດ໋ ມັນບໍ່ມີແລ້ວ. ໃຜຊິເບິ່ງ ໃຜຊິແຍງ ຍັງຜູ້ດຽວນີ້ໂລດ ເຈັບເປັນນີ້ແຮງຍາກ. ເຂົາຮຽກວ່າແບບອະນາຖາເລີຍເນາະ ຜູ້ດຽວຢູ່ ໂດຍ ຜູ້ດຽວ ເປັນອັນນັ້ນ ເປັນເອັນອູນ ໂດຍ ບໍ່ມີຜູ້ເບິ່ງຜູ້ແຍງເນາະ. ບໍ່ ໂດຍ ມັນມີຜູ້ເບິ່ງຜູ້ແຍງແລ້ວ ດຽວນີ້ມັນໝົດຊີວິດແລ້ວເດ້ ພໍ່ແມ່ກໍໄດ້. ບາດບໍ່ມີເຂົ້າກິນກໍອົດສອງສາມມື້ ອົດສອງສາມມື້ ມື້ເທື່ອມີບ່ອນງານບໍ່ 10 ພັນ 20 ພັນ ເພິ່ນຈ້າງຫັ້ນ ເອົາເຂົ້າອັນໄປກິນໃນຫັ້ນ ແລ້ວກໍມາ ໂອ້ ເພິ່ນກໍແບ່ງໃຫ້ແດ່ ດຳພຸ້ນ. ເອີ ເຂົາກໍອັນ ອີຕົນແດ່ ອີຕົນ ແລ້ວກໍແບບຢາກໃຊ້ງານເຮົາ ເພິ່ນກໍໃຊ້ຢູ່ເນາະ. ໂດຍ ໂດຍ ເພິ່ນກໍຮ້ອງ ໂດຍ ແລ້ວກໍໄດ້ກິນນຳຫັ້ນເນາະ. ໂດຍ ບັດນີ້ອາໄສແນວນັ້ນແລ້ວ ງານມັນພັດບໍ່ມີປະຈຳ ເອີ ບໍ່ມີປະຈຳນີ້ ຄືນີ້ ບາງເທື່ອກໍໄປເຝົ້າກ້າເຂົາບໍ່ຍາມ ເອີ ບາງເທື່ອກໍໄປເຝົ້າກ້າຍາມນີ້ຫັ້ນນະ ຫາກແຕ່ວ່າສ່ວນຫຼາຍກໍແນວນັ້ນແລ້ວ ໄປ. ເພິ່ນຄືແບບວ່າເອົາຕົວລອດເນາະ. ໂດຍ ໂດຍ ໃຊ້ແນວໃດກໍ 5,000 10,000 ເຮົາກໍຈຳເປັນຕ້ອງໄປເນາະ. ໂດຍ ໂດຍ ມັນບໍ່ມີເງິນຊ່ຳນັ້ນ ດຽວນີ້ເງິນມັນຂີ້ໄຮ້ແດ່. ເປັນອັນນັ້ນ. ໂດຍ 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 ຫາຍາກແຫຼະເນາະ ຫາຍາກໄດ້ເງິນ 1,000 ກໍເອົາແຫຼະ 1,000 ກໍເອົາ 2,000 ກໍເອົາ ພໍໄດ້ກິນຂະໜົມເນາະ ພໍໄດ້ກິນຂະໜົມ ກໍອີ່ມທ້ອງໄປອີກແບບໜຶ່ງ. ໂດຍ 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 ໂດຍເນາະ. ໂດຍ ດີ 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 ໂອ້ຍ ໂດຍ ສູງເດີ ໂດຍ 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 ຈັກຊິເຮັດຈັ່ງໃດ ຊຸມເຮົາກໍໄດ້ ໂດຍ ກະນີ້ແຫຼະ ກະໃນບ້ານເພິ່ນອັນຮຽກຮ້ອງໃຫ້ມາເບິ່ງ ໂດຍ ກະຈຳເປັນມາເບິ່ງອັນເຈົ້າແຫຼະເດີ. ໂດຍ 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 ກະຈັກຊິເບິ່ງໄດ້ສ່ຳໃດແລ້ວ ເຮົາກະອັນບໍ່ມີທຶນ ບໍ່ມີຫຍັງຊິຊ່ອຍດອກ ແຕ່ກໍມາຊ່ອຍຖ່າຍເນາະ. ໂດຍ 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 ຊ່ອຍຖ່າຍເຂົ້າມາເລື່ອງລາວຊີວິດຂອງເຈົ້າ. ໂດຍ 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 ເນາະ ໂດຍ ໂດຍ ຄືທາງເຮົານີ້ພໍໄດ້ແຕ່ອາລົມປົກຂ່າວ. ໂດຍ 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 ຄືເຫັນພໍ່ຕູ້ນີ້ກໍ ໂອ້ຍ ຄິດສົງສານພີ່ນ້ອງເອີຍ ສະພາບ. ໂດຍ ໂດຍ ກໍຄືເພິ່ນວ່າ ໂອ້ ພໍ່ຕູ້ນີ້ໜັກອີ່ຫຼີ ຖ້າປ້າກໍບໍ່ໄດ້ກິນຫຼາຍມື້ ໂດຍ ສົງສານ ເອົາຊີວິດລອດ. ໂດຍ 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 ເນາະ ວ່າຄິດໜ້ອຍໜຶ່ງ ໂປ້ ມັນໄດ້ຈັກລຳບາກແຕ່ໂຕຜູ້ດຽວນີ້ບໍ່ ລູກອັນພໍ່ນີ້ນະ. ໂດຍ ຫາກແຕ່ວ່າ ໂປ້ ມັນບໍ່ໝົດຊີວິດເສຍ ໃຫ້ມັນໝົດຊີວິດໄຄແນ່. ໂອ້ ຢ່າຄິດສັ້ນພໍ່ ນັ້ນນະ ຢ່າຄິດສັ້ນ ຢ່າຄິດສັ້ນ ມັນບໍ່ຄິດສັ້ນອັນໃດ ມັນຄັບແຄບໄປເລີຍ ຫຼໍ່ຈິດໃຈນີ້ນະ ເປັນອັນນັ້ນ. ໃຜບໍ່ໄດ້ເປັນເຮົາ ລຳບາກກາກຳ ໃຜບໍ່ໄດ້ເປັນ ແຕ່ເຮົາເປັນ ເປັນແບບນີ້ນະ ບ່ອນນັ້ນນະ ບ່ອນມັນຄິດຮອດຄິດເຖິງຫັ້ນນະ ໂອ້ຍ ວ່າມັນບໍ່ໃຈຂາດງ່າຍ ມັນພອຍເດ້. ຄິດມາແລ້ວມັນກະ ໂດຍ ໂດຍ ມັນ ໂດຍ ບັ່ນທອນຈິດໃຈເຮົາເນາະ. ໂດຍ ອີກຢ່າງກໍລູກເຕົ້າກໍບໍ່ມີ ບໍ່ມີ ບໍ່ມີໃຜຢາກເບິ່ງຢາກແຍງໃນເຈັບເປັນນີ້ ໂອ້ຍ ວ່າລຳບາກ ຕົງນີ້ແຫຼະ ຄິດມາເບິ່ງ ໂອ້ ລຳບາກອີ່ຫຼີ ມັນໂດນເນາະ ໂດນຜະລຶກອີ່ຫຼີ ຈົນນ້ຳຕາຈະອອກພຸ້ນແຫຼະ ເວົ້າກໍໄດ້ ເລື່ອງລຳບາກນີ້ຂະໜາດ. ເອົ້າ ສູ້ໆ ບໍ່ຕ້ອງໄຫ້ ສູ້ໆ ພໍ່ ໂດຍ ເຮັດຈັ່ງໃດ ມັນໜັກໜາປາປານອີ່ຫຼີຫຼໍ ໝູ່ຄື ບໍ່ຄືໂຕ ໂຕພັດມັນເປັນອັນນະ. ຄັນພໍ່ບ້ານບໍ່ໄດ້ເອີ້ນເຂົານີ້ ຢູ່ປ່າເລີຍ ຢູ່ປ່າເລີຍ ຄິດວ່າບໍ່ເຂົ້າມາບ້ານເລີຍ ບໍ່ເຂົ້າມາບ້ານລະງ່າຍເລີຍ ໜຶ່ງລະງ່າຍ ສອງມັນບໍ່ມີຫຍັງແຕ່ເກົ່າ ບໍ່ມີອ້າຍນ້ອງ ໜຶ່ງກໍອ້າຍນ້ອງກໍບໍ່ມີເລີຍ ກະ ໂອ້ ຊິຢູ່ພຸ້ນລະຢູ່ພຸ້ນກະມັນບໍ່ມີ ຫາກແຕ່ວ່າປຸກຕູ້ປຸກພາມມາແລ້ວ ເສຍດາຍ ແບບວ່າ ຫາກິນອັນປູກິນປາແຖວຮອກແຖວຫ້ວຍໄປຈັ່ງຊັ້ນ. ໂດຍ ໂດຍ ນັ້ນແຫຼະ ແບບຕາຍດຳນາເນາະ ມີຫຍັງກໍກິນໄປ ບໍ່ມີກໍຢູ່ໄປເນາະ. ຍາມເຂົາດຳນາຈັກໜ່ອຍຍັງໄປອັນນັ້ນນະ ໄປດຳນານຳເຂົານະ ມື້ 20 30 ເພິ່ນໃຫ້ຫັ້ນນະ. ເຈົ້າຊິເວົ້າລາຄາພັດເວົ້າບໍ່ໄດ້ ເຈົ້າມັນບໍ່ມີຢູ່ແລ້ວ. ແບບຄົນແບບອາຍຸຫຼາຍແດ່ເນາະ. ໜຶ່ງກໍຫຼາຍແດ່ ເຮັດມັນບໍ່ທັນໝູ່ ບໍ່ທັນຄູ່ ມັນເປັນອັນນັ້ນດອກ. ເພາະຢາກໄດ້ເງິນຫຼາຍພັດມັນບໍ່ໄຫວເນາະ. ໂດຍ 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 ມັນເປັນອັນນັ້ນ ມັນບໍ່ໄຫວແລ້ວ ເອົາລາຄານຳໝູ່ບໍ່ໄດ້. ໂດຍ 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 ພໍ່ນີ້ເປັນອັນນັ້ນ. ໂດຍ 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 ເນາະ ເອົາ ກໍຖືວ່າເລື່ອງລາວຊີວິດຂອງເຈົ້ານີ້ກະໜ້າສົງສານຫຼາຍເດີ. ໂອ້ ເຕີບໜຶ່ງແຫຼະ ຄິດມັນ ໂອ້ ຈົນລຳບາກກາກຳມາເລຍລໍເລີຍລູກ. ພິລຶກອີ່ຫຼີພໍ່ນີ້ ມັນເປັນແຕ່ພໍ່ນີ້. ເອົາເນາະພີ່ນ້ອງ ເຊິ່ງກະໄດ້ຟັງເລື່ອງລາວຂອງພໍ່ໃຫຍ່ເພິ່ນເລົ່າໃຫ້ຟັງ ກະໜ້າສົງສານເພິ່ນຫຼາຍໆເນາະພີ່ນ້ອງເນາະ. ກະຄືຫຼາຍເດືອນທີ່ຜ່ານມານະ ເພິ່ນກະອາໄສຢູ່ນຳປ່າເນາະພີ່ນ້ອງ ນຳປ່ານຳດົງເນາະ. ແລ້ວກະທີນີ້ແຫຼະ ທາງນາຍບ້ານນະ ສົງສານເພິ່ນ ກະເລີຍອັນເອີ້ນເພິ່ນເຂົ້າມາໃນໝູ່ບ້ານເນາະ. ແຕ່ກ່ອນນະເພິ່ນເຄີຍມີເມຍນະພີ່ນ້ອງ ແຕ່ວ່າເມຍເພິ່ນນະເສຍເນາະ. ຫຼັງຈາກເມຍເສຍແລ້ວ ເພິ່ນກະເລີຍແບບ ໜ້າຈະແບບນີ້ແຫຼະ ເສຍໃຈ ແລ້ວກະເລີຍປ່ວງເຂົ້າປ່າເຂົ້າຫຍັງໄປນະພີ່ນ້ອງ ຫາກິນຕາມປ່າຕາມດົງ. ບາງທີເພິ່ນຫິວເຂົ້າແຮງ ເວລາຊາວບົງຊາວບ້ານໄປລ້ຽງງົວລ້ຽງຄວາຍ ເພິ່ນກະຂໍເຂົ້າກິນນຳເຂົາເຈົ້ານະພີ່ນ້ອງ. ບາງທີກະໄປເຝົ້າກ້າໃຫ້ເຂົາເຈົ້າ ຊ່ວງນີ້ເພິ່ນກະໄປເຝົ້າກ້າໃຫ້ເຂົາເຈົ້າ ແລ້ວກະຊ່ວງນີ້ກະກິນໝາກມ່ວງນະພີ່ນ້ອງ ກິນໝາກມ່ວງແທນເຂົ້າ ເພາະວ່າອັນນ່າ ບໍ່ມີເຂົ້າກິນລະກິນໝາກມ່ວງເອົານະພີ່ນ້ອງ. ແລ້ວກະຍາມນາກະໄປດຳນາຊ່ອຍເຂົາເຈົ້ານະພີ່ນ້ອງ ດຳນາຊ່ອຍເຂົາເຈົ້າ ເຂົາໃຫ້ 10 20 ພັນກະເອົານະພີ່ນ້ອງ ພໍໄດ້ຊື້ເຂົ້າຊື້ນ້ຳກິນນະພີ່ນ້ອງເນາະ. ເຊິ່ງກະ ໜ້າສົງສານທາງພໍ່ເຖົ້າເພິ່ນຫຼາຍໆເນາະພີ່ນ້ອງ. ສົງສານເພິ່ນຫຼາຍໆເນາະ. ກໍມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ທາງຊຸມເຮົາກໍຈະຊື້ເຄື່ອງຊື້ຂອງມາໃຫ້ເນາະພີ່ນ້ອງ ຈະມີຂອງຝາກຂອງຕ້ອນຫັ້ນແຫຼະເນາະ. ກໍຄືສຳລັບຄລິບນີ້ກໍເລີຍບໍ່ໄດ້ແວ່ໃນເມືອງເນາະພີ່ນ້ອງເນາະ ເພາະວ່ານີ້ແຫຼະ ນາຍບ້ານໂທມາ ທາງຊຸມເຮົາກໍເລີຍເລັ່ງດ່ວນມາເລີຍເນາະພີ່ນ້ອງເນາະ. ກໍມີແຕ່ວ່າຊິປ່ອນເງິນໃຫ້ເພິ່ນລະເລັກລະນ້ອຍ ພໍໃຫ້ເພິ່ນຊື້ຢູ່ຊື້ກິນເນາະພີ່ນ້ອງ. ເອົາເນາະພີ່ນ້ອງ ກ່ອນຈະລ່ຳລາເພິ່ນເມືອ ກໍຊິເອົາເງິນໃຫ້ເພິ່ນພໍໄດ້ຊື້ຢູ່ຊື້ກິນກ່ອນລະເລັກລະນ້ອຍເນາະ. ໄປ ພໍ່ແມ່ພີ່ນ້ອງ ໄປເອົາເງິນໃຫ້ເພິ່ນກ່ອນ. ເອົາເນາະພີ່ນ້ອງ ກ່ອນຈະລ່ຳລາເພິ່ນເມືອກະຊິມີນ້ຳໃຈໃຫ້ເພິ່ນຢູ່ ພໍໄດ້ຊື້ນ້ຳຊື້ໃນເນາະ. ໂດຍ ໂດຍ ພໍ່ເຖົ້າ ໂດຍ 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 ຈັ່ງໃດກະສູ້ໆຕໍ່ໄປ. ໂດຍ ໂດຍ ກິນເຂົ້າກິນນ້ຳແລ້ວຕອນທ່ຽງນີ້? ຍັງແລ້ວລູກເອີຍ. ຍັງບໍ່ທັນກິນບໍ່? ຍັງ. ຊິກິນຫຍັງແລ້ວ ບໍ່ມີອາຫານຫຍັງກິນ. ອັນນີ້ບໍ່ ອຸປະກອນເຈົ້າເຮັດກິນ? ໂດຍ ອັນນີ້ແລ້ວ ເບິ່ງ ຄົກກະແຕ ມັນບໍ່ມີ ຊິເຮັດໄດ້. ເຮັດຂວດກະແຕ. ມີແຕ່ວ່າມື້ໜ້າມື້ໃນກະຊິໄດ້ແບບມີຂອງຝາກຂອງຕ້ອນເລັກໆນ້ອຍໆມາຢູ່. ໂດຍ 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 ເພາະວ່າ ສາທຸແລະສັນສາທຸ. ເພາະວ່າອັນນີ້ກະເລັ່ງດ່ວນ ທາງນາຍບ້ານເພິ່ນແນະນຳມາ ກະເລີຍ ໂດຍ ໂດຍ ພາເຮົາມາເນາະ. ໂດຍ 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 ໂອເຄ ໂອເຄ ໂດຍ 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 ໄປກ່ອນເດີພໍ່ເຖົ້າ. ໂດຍ ໂດຍ ໄປ ໄປນີ້. ດຽວເບິ່ງເຮືອນເບິ່ງຊານເພິ່ນກ່ອນພີ່ນ້ອງ. ປະມານນີ້ແຫຼະ ເຮືອນຊານເພິ່ນ. ເອົາລະ ພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງບ່າວພອນກໍເອົານ້ຳໃຈໃຫ້ເພິ່ນລະເລັກລະນ້ອຍເນາະພີ່ນ້ອງເນາະ ພໍໃຫ້ເພິ່ນໄດ້ຊື້ຢູ່ຊື້ກິນເນາະພີ່ນ້ອງ ເຊິ່ງກໍໜ້າສົງສານເພິ່ນຫຼາຍໆເນາະພີ່ນ້ອງເນາະ. ເຮືອນເພິ່ນກະບໍ່ແມ່ນເຮືອນດອກເນາະພີ່ນ້ອງ ເປັນກະທ່ອມເນາະ ກະທ່ອມນ້ອຍໆ ເຊິ່ງກະທ່ອມນີ້ກະເພິ່ນກະເອົາມາຈາກບ່ອນເພິ່ນເຮັດຢູ່ປ່າຢູ່ດົງຫັ້ນແຫຼະເນາະພີ່ນ້ອງ ເພິ່ນແບກມາ ເພາະວ່ານາຍບ້ານໃຫ້ເພິ່ນຍ້າຍມາຈາກປ່າເດ້ ເພິ່ນກະແບກມາ ແລ້ວກະເອົາມາເຮັດຢູ່ໃນຕີນບ້ານເນາະພີ່ນ້ອງເນາະ. ເພາະວ່າທາງນາຍບ້ານນີ້ກະເປັນຫ່ວງເນາະພີ່ນ້ອງ ຢ້ານເພິ່ນເກີດຫຍັງຂຶ້ນແຫຼະ ເພິ່ນກະເລີຍຮຸບເອົາອຸປະກອນເພິ່ນທີ່ເພິ່ນສ້າງກະທ່ອມຢູ່ໃນປ່າມາຕັ້ງຢູ່ໃນຕີນບ້ານເນາະພີ່ນ້ອງເນາະ. ພີ່ນ້ອງ ຖ້າວ່າ FC ຫຼືວ່າຜູ້ໃຫຍ່ໃຈດີທ່ານໃດຢາກຊ່ອຍເພິ່ນກະຍິນດີຫຼາຍໆເດີເນາະພີ່ນ້ອງເນາະ ເຊິ່ງບ່າວພອນກະຈະມາເປັນສະພານບຸນໃຫ້ເນາະພີ່ນ້ອງເນາະ. ເຊິ່ງເພິ່ນກະຂາດຫຼາຍສິ່ງຫຼາຍຢ່າງເລີຍເນາະພີ່ນ້ອງ ຂາດຫຼາຍສິ່ງຫຼາຍຢ່າງເລີຍ ຕາມທີ່ເຫັນນັ້ນແຫຼະເນາະ ຄົກກະແຕກອີ່ຫຍັງກະບໍ່ມີເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນຊິຂໍຕົວລ່ຳລາແລ້ວເດີ ເອົາໄວ້ຄລິບໜ້າພໍ້ກັນໃໝ່ເນາະພີ່ນ້ອງ. ເຊິ່ງຄລິບໜ້ານີ້ກະຊິມີຂອງຝາກຂອງຕ້ອນເພິ່ນຢູ່ເນາະພີ່ນ້ອງເນາະ. ໄປແລ້ວເດີພີ່ນ້ອງ ສະບາຍດີ ແລະ ສະຫວັດດີ.